ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 110 ບ່ອນຢູ່ຂອງນິຕິບຸກຄົນ. ບ່ອນຢູ່ຂອງນິຕິບຸກຄົນແມ່ນສະຖານທີ່ຕັ້ງຂອງສຳນັກງານໃຫຍ່ຂອງນິຕິບຸກຄົນ. ບ່ອນຢູ່ຂອງນິຕິບຸກຄົນເປັນບ່ອນຢູ່ທີ່ໃຊ້ໃນການຕິດຕໍ່ພົວພັນວຽກງານຂອງນິຕິບຸກຄົນນັ້ນ. ນິຕິບຸກຄົນອາດຈະເລືອກເອົາບ່ອນອື່ນເປັນບ່ອນຕິດຕໍ່ພົວພັນວຽກງານກໍໄດ້ ເຊັ່ນ ສາຂາ ຫຼື ຫ້ອງການຜູ້ຕາງໜ້າຂອງຕົນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 110 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ສະຖານທີ່ຕັ້ງ ແລະ ຜົນທາງດ້ານກົດໝາຍຂອງນິຕິບຸກຄົນ ເປັນບ່ອນຕິດຕໍ່ສື່ສານຂອງນິຕິບຸກຄົນ. ໂຕນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງທີໜຶ່ງ, ທະນາຄານ ກ ມີສາຂາຢູ່ທຸກເມືອງໃນທົ່ວປະເທດ, ແຕ່ມີສຳນັກງານໃຫຍ່ຕັ້ງຢູ່ເມືອງ ຂ ແຂວງ ຄ ເຊິ່ງເປັນບ່ອນຕິດຕໍ່ສື່ສານກັບບຸກຄົນອື່ນໃນການພົວພັນທາງແພ່ງ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ, ບໍລິສັດ ກ ເຮັດສັນຍາບໍລິການໃຫ້ກັບບໍລິສັດ ຂ ສ້ອມແປງອາຄານຂອງສຳນັກງານໃຫຍ່ຂອງ ກ ທີ່ຕັ້ງຢູ່ເມືອງ ຄ ແຂວງ ງ, ແຕ່ສຳນັກງານໃຫຍ່ຂອງບໍລິສັດ ຂ ບໍ່ໄດ້ຕັ້ງຢູ່ເມືອງ ຄ ແລະ ແຂວງ ງ, ຈຶ່ງໄດ້ເລືອກເອົາສາຂາຂອງຕົນຢູ່ເມືອງ ຄ ແລະ ແຂວງ ງ ບ່ອນສຳນັກງານໃຫຍ່ຂອງ ກ ຕັ້ງຢູ່ ເປັນບ່ອນຕິດຕໍ່ກັບບໍລິສັດ ຂ. ໂຕນີ້ຖືວ່າເປັນຕົວຢ່າງທີສອງ ແລະ ທັງໝົດທັງສອງຕົວຢ່າງໂຕນີ້ກໍເປັນການຍົກຕົວຢ່າງມາປະກອບໃສ່ມາດຕາ 110 ຢ່າງລະອຽດພໍສົມຄວນນະ. ສະນັ້ນການເຜີຍແຜ່ມາດຕາ 110 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.